ວງຫຼວງນ້ຳທາ, ເຊິ່ງທາງດ້ານພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຂອງຄະນະພັກຮາກຖານໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງ 5 ປີຕໍ່ໜ້າ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນແຂວງ ໃຫ້ກຽດເຂົ້າຮ່ວມຂອງພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ, ປະລິນຍາເອກ ຈັນພິພັກ ກອງຈຳປາ ເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ, ມີຄະນະພັກຮາກຖານ ສາມອົງການຈັດຕັ້ງພັກ ຕະຫຼອດຮອດສະມາຊິກພັກພາຍໃນຮາກຖານເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບຕີລາຄາ ການຈັດຕັ້ງປະຕິບັດກອງປະຊຸມໃຫຍ່ຂອງຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ ໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງ 5 ປີຕໍ່ໜ້າ ແລະ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ເອົາໃຈໃສ່ຄົ້ນຄວ້ານຳເອົາແນວທາງແຜນນະໂຍບາຍຂອງພັກ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 8, ກອງປະຊຸມໃຫຍ່ໜ່ວຍພັກຄັ້ງທີ 3 ແລະ ແຜນການຈັດຕັ້ງປະຕິບັດວຽກງານອຸດສາຫະກຳ ແລະ ການຄ້າໄລຍະ 5 ປີທີ່ໄດ້ວາງອອກ ໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ມີຄວາມຕື່ນຕົວໃນການຈັດຕັ້ງປະຕິບັດໜ້າທີ່ການເມືອງ ແລະ ເອົາໃຈໃສ່ວຽກງານແນວຄິດເປັນຫຼັກ, ໂດຍຖືເອົາການສຶກສາອົບຮົມສະມາຊິກພັກ, ພະນັກງານ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ວຽກງານ, ໄດ້ເອົາໃຈໃສ່ປັບປຸງດ້ານການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງ, ໂດຍຈັດຕັ້ງປະຕິບັດວຽກງານພັກຢ່າງເຂັ້ມງວດ ຕາມຫ້າຫຼັກການ ແລະ ສາມທິດນຳ, ຖືເອົາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເປັນບ່ອນປັບປຸງກົງຈັກພັກ ແລະ ກໍ່ສ້າງສະມາຊິກພັກ, ຄະນະພັກຮາກຖານພະແນກມີຫ້າສະຫາຍ, ຍິງໜຶ່ງສະຫາຍ, ສະມາຊິກພັກ 124 ສະຫາຍ, ຍິງ 31 ສະຫາຍ ແລະ ດ້ານວຽກງານວິຊາສະເພາະ ໄດ້ຄຸ້ມຄອງວຽກງານການຄ້າພາຍໃນ, ວຽກງານວິສາຫະກິດ ແລະ ອຸດສາຫະກຳ, ຫັດຖະກຳ ແລະ ອື່ນໆ, ເຊິ່ງສະແດງອອກໃນໄລຍະ 5 ປີຜ່ານມາ, ລາຄາສິນຄ້າປະເພດຕ່າງໆ ທຽບໃສ່ໄລຍະດຽວກັນຂອງ 5 ປີຜ່ານມາ ໄດ້ສົມທົບຂະແໜງການທີ່ກ່ຽວຂ້ອງ ລົງກວດກາສິນຄ້າໝົດອາຍຸການນຳໃຊ້, ສິນຄ້າປອມແປງ, ສິນຄ້າລອກຮຽນແບບ ແລະ ສິນຄ້າເສື່ອມຄຸນ ຢູ່ພາຍໃນເທດສະບານແຂວງ ສາມາດກວດກາໄດ້ 219 ຮ້ານ. ໃນນີ້ກວດກາພົບເຫັນຜະລິດຕະພັນອາຫານໝົດອາຍຸການບໍລິໂພກ 98 ຮ້ານ, ລວມ 22 ລາຍການ. ສິນຄ້າດັ່ງກ່າວບາງລາຍການກໍໄດ້ທຳລາຍຖິ້ມ. ມູນຄ່າຈໍລະຈອນການຄ້າພາຍໃນບັນລຸໄດ້ 5.66 ຕື້ກີບ. ໃນນີ້ມູນຄ່າຄ້າຂາຍຍົກບັນລຸໄດ້ 1.69 ຕື້ກີບ ແລະ ມູນຄ່າຂາຍຍ່ອຍບັນລຸໄດ້ທັງໝົດ 3.96 ຕື້ກີບ. ມີປ້ຳຂາຍຍ່ອຍນ້ຳມັນເຊື້ອໄຟທົ່ວແຂວງລວມ 120 ປ້ຳ, ມີຮ້ານຈຳໜ່າຍອາຍແກັສຫຸງຕົ້ມ 20 ຮ້ານ. ທົ່ວແຂວງມີຕະຫຼາດ 22 ແຫ່ງ. ຜ່ານຂະບວນການດັ່ງກ່າວ ເຮັດໃຫ້ຄອບຄົວຂອງສະມາຊິກພັກ, ພະນັກງານພາຍໃນໜ່ວຍພັກເປັນຄອບຄົວຕົວແບບດ້ານສາທາລະນະສຸກ, ຄອບຄົວປອດຄະດີ, ປອດສິ່ງເສບຕິດ, ຄອບຄົວວັດທະນະທຳ, ຄອບຄົວສາມດີຂອງແມ່ຍິງ ແລະ ອື່ນໆ. ພ້ອມນັ້ນໄດ້ຊຸກຍູ້ສະມາຊິກພັກ, ພະນັກງານ, ລັດຖະກອນ ເອົາໃຈໃສ່ພັດທະນາເສດຖະກິດຄອບຄົວ, ຄະນະພັກຮາກຖານ ມີສວນຢາງພາລາ 58 ຄອບຄົວ, ມີເນື້ອທີ່ 112.5 ເຮັກຕາ, ມີນາ 53 ຄອບຄົວ, ມີເນື້ອທີ່ 41 ເຮັກຕາ, ລ້ຽງປາ, ມີໜອງປາ 23 ໜອງ. ນອກນັ້ນ ຍັງເຮັດບໍລິການເຮືອນພັກຫ້ອງແຖວ ແລະ ການຄ້າຂາຍຍ່ອຍສະເລ່ຍລາຍຮັບ 67 ລ້ານກີບຕໍ່ຄົນຕໍ່ປີ, ລວມທັງເງິນເດືອນ ແລະ ຍັງໄດ້ເອົາໃຈໃສ່ວຽກງານການຕ່າງປະເທດ, ໄດ້ມີການພົວພັນຮ່ວມມືດ້ານວຽກງານການຄ້າ ແລະ ການລົງທຶນກັບປະເທດໃກ້ຄຽງ ແລະ ປະເທດເພື່ອນມິດຍຸດທະສາດໄດ້ເປັນຢ່າງດີ.